ຮົາຕ້ອງໄດ້ເລືອກ. ການເລືອກເອົາພໍ່ພັນແມ່ພັນຈະເລືອກແບບໃດ? ຈະເລືອກເບິ່ງນິ້ວມືຍາວ ຊີ້ນກ້ຳຊີ້ນຂາ ຕົວນີ້ຈະບໍ່ດຳ ຂ້າງນີ້. ໂອ້ ຕົວຜູ້ມັນຈະຂ້າງ ໃສ່ ເອົາ ສະບາຍດີອ້າຍ ສະບາຍດີອ້າຍ ສະບາຍດີ. ເຈົ້າ ສະບາຍດີ. ໂອ້ ປີກາຍນີ້ຂ້ອຍມາພົບເຈົ້າບາດໜຶ່ງແລ້ວນີ້ ປີນີ້ລະມາຫາເຈົ້າອີກ ເພາະວ່າປີກາຍນີ້ມາຫາລະແມ່ນຊ່ວງທີ່ເຈົ້າບໍ່ໄດ້ປະສົມພັນກົບເນາະ. ແມ່ນແຫຼະ. ແລ້ວມາຖ່າຍແຕ່ກົບລ້າໆ ແລ້ວມື້ນີ້ຂໍອະນຸຍາດອ້າຍ ຈະຂໍເບິ່ງການປະສົມພັນກົບເຈົ້າເຮັດແນວໃດແຕ່ລະເທື່ອເນາະ. ຊ່ວງນີ້ແມ່ນຊ່ວງປະສົມພັນກົບບໍ່? ເຈົ້າ. ອັນນີ້ແມ່ນອ້າຍແຕງ ສະບາຍດີອ້າຍ. ເຈົ້າ ສະບາຍດີ. ເຈົ້າຈະເຮັດຫຍັງຫັ້ນ? ກຳລັງຊິປະສົມພັນກົບ. ຕ້ອງໄດ້ເອົາກົບໃຫຍ່. ກົບໃຫຍ່ ກົບຜູ້. ນີ້ພີ່ນ້ອງ ຕ້ອງເອົາກົບໃຫຍ່ໆ. ອັນຢູ່ທົ່ງຫັ້ນຕົວຜູ້ຫວາ? ຕົວຜູ້ ແມ່ນແຫຼະ. ໂອ້ ເບິ່ງ ມັນສາມາດປະສົມພັນໄດ້ຈັກປີ ມັນຈັ່ງປະສົມພັນໄດ້? ກົບ ປີໜຶ່ງເຕັມໆໄດ້. ປີໜຶ່ງ ປີໜຶ່ງປະສົມພັນໄດ້. 8 ເດືອນຂຶ້ນເມືອ. ອໍ ອາຍຸໄດ້ 8 ເດືອນຂຶ້ນເມືອແລ້ວປະສົມພັນໄດ້. ອໍ. ຄັກແທ້ໆ ປີໜຶ່ງ. ຖືວ່າຕົວຜູ້ເນາະ. ເຈົ້າ. ແລ້ວເຮົາເຮັດໄດ້ບັດນີ້? ດຽວຊິໃຫ້ເຈົ້າເບິ່ງ ເຈົ້າ ວິທີປະສົມພັນກົບ. ໂອ້ ເພິ່ນກຳລັງຈັບກົບຕົວຜູ້ ອ່າງນີ້ເປັນຕົວຜູ້ເນາະ. ຕົວຜູ້ຕົວແມ່ພ້ອມນີ້. ຕົວແມ່ກໍຍົກອ່າງດຽວມາເລີຍ. ແມ່ນແຫຼະ. ໂອ້ ພີ່ນ້ອງ ຂະໜາດໂຕໃຫຍ່ໃຫຍ່ ວ່າປະມານຈັກຂີດຫັ້ນນະ ໂຕໜຶ່ງນີ້ປະມານຈັກຂີດ? ໂອ້ 7 ຂີດ 8 ຂີດນີ້ແຫຼະ. ເກືອບໂລຫັ້ນເນາະ. ແມ່ນນີ້. ໂທ້ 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 ຕຸ້ຍຂະໜາດນີ້ພີ່ນ້ອງ ເບິ່ງ. ຕອນນີ້ເຈົ້າເລືອກເອົາໂຕແນວໃດ? ສັກ ຈັບຕົວຜູ້ແລ້ວສັກຕົວຜູ້ກ່ອນ ຈັບຕົວຜູ້ແລ້ວຈຶ່ງສັກຕົວແມ່. ໂອ້ ເຮົາເອົາຢານີ້ສັກຕົວຜູ້. ສັກທັງຕົວຜູ້ຕົວແມ່. ແລ້ວ ແລ້ວເອົາໄປປະໄວ້ ປະໄວ້ແລ້ວເອົານ້ຳທີ່ໃສທີ່ສຸດ ໃສ່ປະມານຖ້ວມຕົວມັນ. ແລ້ວຈະມື້ຄ່ຳມາແລ້ວມັນກະໃນໄລຍະ 9 ໂມງ 10 ໂມງແລ້ວກະໄຂ່. ໂອ້ ມື້ດຽວເລີຍ. ເຈົ້າ. ສະແດງວ່າກົບບໍ່ໄດ້ປະສົມພັນເອງ? ບໍ່ ສັກຢາແລ້ວມັນກະປະສົມພັນກັນເອງ. ໂອ້ 9 ໂມງ 10 ໂມງແລ້ວມັນກະໄຂ່. ໂອ້ ເຂົ້າໃຈແລ້ວ. ໄຂ່ແລ້ວຈົນໂຄມກັນ ແລ້ວກະໄຂ່ແລ້ວຈົນວ່າແຈ້ງ ແລ້ວກະໄຂ່ຈົນໝົດ ໝົດແລ້ວຕື່ນເຊົ້າມາເຮົາກໍກົບພໍ່ພັນແມ່ພັນອອກ. ໂອ້ ຄືໄວແທ້. ໄວຫວາ ຢາຮັບປະກັນ. ມື້ດຽວປະສົມພັນແລ້ວກໍໄຂ່ເລີຍ. ເຈົ້າ. ໂອ້ ບໍ່ທຳມະດາເນາະ ໄວອີ່ຫຼີ. ຖ້າວ່າເຮົາບໍ່ປະສົມພັນນີ້ ມັນກໍຊິອອກລູກບໍ່? ອອກຄືກັນ ແຕ່ວ່າເປັນປະສົມທຳມະຊາດອັນນັ້ນນະ. ເອົາຕົວຜູ້ຕົວແມ່ມາໃສ່ນຳກັນແລ້ວ ມັນຈະຊ້າ ຊ້າ ຊ້າແລ້ວກໍເສຍເວລາ. ອໍ. ເພື່ອຈຶ່ງສະນັ້ນລະຈຶ່ງເອົາຢາສັກເອົາ ມັນໄວເກີດພ້ອມກັນ ວ່າຊັ້ນຊະ. ເຈົ້າ. ໂອ້ ເນາະ. ຜູ້ນ້ອຍຕຶກຕົວໜຶ່ງ. ເຈົ້າຊິເອົາຈັກໂຕຫັ້ນທັງໝົດ? ອັນນີ້ປະສົມ 13 ແມ່. ຮະ? 13 ແມ່. ເຈົ້າ. ຜູ້ 13 ແມ່ ແມ່ 13. ຜູ້ 13 ແມ່ 13. ໄດ້ມັນເກີດເປັນໄຂ່ມາແລ້ວ 24 ຊົ່ວໂມງ ແລ້ວກໍເລີ່ມເປັນຕົວໜອນ. ໂອ້ ແຕກອອກມາເປັນຕົວໜອນ. ໄວອີ່ຫຼີເນາະ. ແລ້ວກໍເລີ່ມລ້ຽງໄປໄດ້ອາທິດໜຶ່ງ. ອາທິດໜຶ່ງແລ້ວມັນກໍສ່ຳ ໄດ້ອາທິດໜຶ່ງແລ້ວຈະໄປຖ່າຍເອົາຕົວນັ້ນຫັ້ນ. ອໍ ມັນເປັນອີ່ຫວກ. ເຈົ້າ. ອັນນີ້ຕົວນີ້ເດ? ອັນນີ້ໄດ້ພໍດີ 29 ວັນ. 29 ວັນ. ນີ້ ໂອ້ ກຳລັງອອກຂາເນາະ. ເອີ ອອກຂາແລ້ວອີກຂຶ້ນມາເປັນໂຕ. ເດ້ພີ່ນ້ອງ ເຫັນບໍ່? ຕົວນີ້ ຖ່າຍເອົາບ່ອນມັນ ຈັກມື້ເກາະ? ຕອນນີ້ 29 ມື້ແລ້ວເນາະ. 29 ມື້ 28 29 ມື້ 28 29 ມື້ແລ້ວນີ້. ຕົວນີ້ຈະເປັນຂາລະ ກຳລັງເປັນຂາເປັນໂຕແລ້ວເນາະ. ໂອ້ ບັກຫຼາຍ ອັນນ່າ 13 ແມ່ນີ້ ເຮົາຈະໄດ້ລູກນີ້ປະມານຈັກໂຕ? ປະມານ 10,000 ໂຕ. ໂອ້ ຫຼາຍ 10,000 ໂຕພີ່ນ້ອງ 13 ແມ່. ຍາວໆຢູ່. ອັນນີ້ແມ່ນລູກກົບເດີ ກຳລັງເປັນກົບ ກຳລັງອັນນ່າ ມີຕີນອອກມາ. ໄດ້ເດືອນເຄິ່ງແລ້ວໄດ້ຂາຍໄດ້. ໂອ້ ເດືອນໜຶ່ງກໍ 15 ມື້ປ່ອຍອອກໄດ້. ຖືວ່າມີລູກຄ້າມາຮັບຊື້ຕະຫຼອດ. ເຈົ້າ. ແໝ ລູກຄ້າເຮົາສ່ວນຫຼາຍຢູ່ທາງໃດ? ຢູ່ທົ່ວແຂວງໄຊຍະບູລີຢູ່. ໂອ້ ມື້ນີ້ແອັດປິດໄອ ສຳພາດກະຕຸກໆຕັກໆເນາະ ເປັນໄອຫຼາຍ. ຖືວ່າອາຊີບນີ້ເປັນອາຊີບຫຼັກຂອງອ້າຍເນາະ. ເຈົ້າ. ຖືວ່າການປະສົມພັນກົບ ຂາຍລູກກົບ ເພາະວ່າຢູ່ເມືອງໄຊຍະບູລີນີ້ຈະມີພໍ່ຄ້າ ແລ້ວກະພວກໜຶ່ງເຂົາເຈົ້າເອົາໄປລ້ຽງມາຮັບຊື້ນຳ ອັນນ່າ ອ້າຍແຕງນີ້ເນາະ. ແຕ່ລະປີນີ້ມີໄດ້ເຮັດຕະຫຼອດເນາະ. ປີໜຶ່ງ ຂາຍຕະຫຼອດ ປີໜຶ່ງເທື່ອໜຶ່ງ. ເພາະວ່າມັນຖືກລະດູມັນເດ້ ລະດູ ພໍດີ ເດືອນ 3 ຫາເດືອນ 4 ເດືອນ 5 ເດືອນ 6 ເດືອນ 7. ເດືອນ 3 ຫາເດືອນ 7. ກາຍເດືອນ 7 ເດືອນ 8 ໄປແລ້ວ ມັນຈະວ່າເປັນລູກມັນຈະນ້ອຍ ບໍ່ໃຫຍ່. ມັນບໍ່ກິນອາຫານເນາະ. ກິນອາຫານ ແຕ່ວ່າມັນບໍ່ເຖິງເດືອນ ມັນເຕັມເດືອນນະ. ວ່າ ອັນນ່າ ອ່າງແບບນີ້ມັນບໍ່ເຕັ້ນອອກຫວາ? ບໍ່ເຕັ້ນອອກດອກ. ບໍ່ເຕັ້ນອອກເນາະ. ເພາະວ່າເຮົາເຮັດເອົາລູກຕົວນ້ອຍຂາຍເດ້. ແລ້ວຈັກໜ້ອຍເຮົາຈະພາພີ່ນ້ອງເຂົ້າມາເບິ່ງການປະສົມພັນກົບຈາກອ້າຍແຕງເນາະ. ຕອນນີ້ໃຫ້ເພິ່ນເກັບກົບເຂົ້າຖົງກ່ອນ. ອັນນີ້ມັນຕົວຜູ້ນະ. ອັນນີ້ມັນຕົວຜູ້. ຕົວຜູ້. ຕັດຕົ້ນໄມ້ຫວາ? ເອີ ຕັດໄມ້ ຕັດຫຍ້າອອກໜ້ານີ້. ຈັບຢູ່ເທິງກໍໄດ້. ເຕັ້ນສູງອີ່ຫຼີ. ໂອ້ຍ. ເບິ່ງອັນນ່າ ແມ່ພັນພໍ່ພັນຂອງກົບເນາະ. ເກືອບເປັນໂລພຸ້ນແຫຼະ ປະມານ 7-8 ຂີດ. 33 ໂຕແລ້ວບໍ່? ອັນນີ້ພໍ່ພັນແມ່ພັນເດີພີ່ນ້ອງເດີ. ເບິ່ງວິທີ ດຽວ ເຮົາຈະມີຢາພິເສດ ເອີ້ນວ່າຢາຫຍັງອ້າຍ? ຊຸບເປີແຟລັກກັບໂມທິລຽມເຂົ້າກັນແລ້ວຈະປະສົມ ແລ້ວເຮົາສັກເຂົ້າກົກຂາ. ເອີ ພໍດີສີດກ້າມຊີ້ນຂາ. ຕົວນີ້ຈະໃສ່ສອງຂີດ. ເຈົ້າຜູ້ ຈະສັກ ຈະສີດເຂົ້າ ສອງຂີດ. ສອງຂີດ. ສອງຂີດຂອງຊີຊີ. ຕົວໜຶ່ງເນາະ. ຕົວໜຶ່ງ ຕົວຜູ້. ອັນນີ້ແມ່ນຕົວຜູ້. ເຈົ້າ. ຢ້ານສັກແຕ່ລະຕົວຜູ້ຕົວແມ່ບໍ່ຄືກັນຫວາ? ບໍ່ ບໍ່ຄືກັນ. ຄືກັນເນາະ. ຈະສັກເຂົ້າກ້າມຊີ້ນ ກ້າມຊີ້ນຢູ່ກົກຂາມັນເນາະ. ໂຕໜຶ່ງປະມານ 2 ຂີດນ້ຳຢາ. ຢາເຈົ້ານີ້ສັ່ງມາໂດຍສະເພາະ? ສັ່ງໂດຍສະເພາະ. ຢູ່ລາວມີຂາຍບໍ່? ມີ. ໂອ້ ແສງສະຫວ່າງມັນປາ. ແສງສະຫວ່າງ. ໂອ້ ປະສົມພັນກົບກັບປະສົມພັນປາບໍ່ຄືກັນ? ບໍ່ ບໍ່ຄືກັນ. ປະສົມພັນປານີ້ມັນຈະຊັ່ງນ້ຳໜັກ ອັນນີ້ກໍຊັ່ງນ້ຳໜັກຄືກັນ. ແຕ່ວ່າປານ້ອຍມັນເຮົາຈະສີດໜ້ອຍໜຶ່ງ ປາໃຫຍ່ເຮົາຈະສີດໜ້ອຍໜຶ່ງ. ຄ້າຍໆຄືກັນນີ້ແຫຼະ ແຕ່ວ່າຮັກປາຮັກສັກໜ້ອຍໜຶ່ງ. ເຮົາ ພາຍຫຼັງເຮົາສີດນີ້ປະມານຈັກໂມງ ມັນຈະປະສົມພັນ? 6 ໂມງແລງ 7 ໂມງແລງກໍເລີ່ມໂຄມກັນ. ໂອ້ ຢາກມາເບິ່ງອີກເນາະ ຄືນ. ຈະຈັບກົບມາລະສັກຢາໃສ່ກົກຂາມັນຫັ້ນ ແລ້ວກະສີດ. ອັນນີ້ຄືການປະສົມພັນກົບໂດຍຢາ ແລະ ປະມານ ຕອນນີ້ເຮົາປະມານ 4 ໂມງເນາະ 3 ໂມງ 4 ໂມງ 4 ໂມງ ປະມານ 2 ຊົ່ວໂມງ 3 ຊົ່ວໂມງ ມັນກໍປະສົມພັນແລ້ວ. 6 ໂມງແລງ 7 ໂມງແລງນະ. ແຕ່ວ່າອັນນີ້ສັກເພື່ອໄວ້ກ່ອນ ເພື່ອໄວ້ກ່ອນ. ເຮັດໄດ້ຈື່ເຈົ້າ ຈື່ ແຕ່ແມ່ຕົວຜູ້ເຮົາເບິ່ງແນວໃດ? ມັນຕົວນ້ອຍຕົວໃຫຍ່. ຮະ? ມັນຕົວນ້ອຍຕົວໃຫຍ່. ຕົວນ້ອຍກັບຕົວໃຫຍ່ ຕົວນ້ອຍກໍມີຕົວແມ່. ເອົ້າ ແຕ່ວ່າມັນນະ ສຳຄັນຄາງພຸ້ນນະ. ຄາງ. ກ້ອງຄາງມັນຫວາ? ແມ່ນແຫຼະ. ໂອ້ ບາດດຽວຈະຈັບມາໃຫ້ຂ້ອຍເບິ່ງເບິ່ງດູ ຕົວຜູ້ຕົວແມ່ມັນຕ່າງກັນແນວໃດ? ໝົດແລ້ວ. ເມື່ອກີ້ນີ້ເຮົາປະສົມພັນຕົວຜູ້ເນາະ. ແມ່ນ ແຕ່ງສີດຢາຕົວຜູ້. ບາດນີ້ປະສົມພັນຕົວແມ່. ລອງຈັບອະທິບາຍເບິ່ງດ້ວຍ. ຈັບ ຕົວແມ່ ຕົວແມ່ຕົວນີ້ຈະບໍ່ດຳ ຄາງນີ້. ໂອ້ ຕົວຜູ້ມັນຈະຄາງ ໃສ່ ນີ້. ດຽວ ມັນເປັນແບບນີ້ເນາະ ນີ້ ດຳສອງຂ້າງເນາະ. ເບິ່ງຕົວແມ່ອີກບາດໜຶ່ງດູ. ອັນນີ້ຈະບໍ່ມີຮອຍດຳທາງຂ້າງ. ມີຈຸດພິເສດແບບນີ້ເນາະ. ແມ່ນແຫຼະ. ບາດນີ້ຈະສັກຢາໃຫ້ຕົວແມ່. ສັກຄືກັນເນຍ ຢາເຊັ່ນດຽວກັນເລີຍ. ເອົາ ໝໍຮ້ອງອາກເນາະ ເວລາສັກຢາເນາະ ຄືຄົນນີ້ ບໍ່ຮູ້ເຈັບ. ດຽວ ຢາໝົດລະ. ເຈັບ. 13 ແມ່ນີ້ຈະໄດ້ລູກຢູ່ປະມານ 9,000 10,000 ໂຕ 9,000 10,000 ໂຕ. ໂອ້ ຫຼາຍ ເຕີບ ລ້ຽງເກັ່ງເດ້. ບາດນີ້ເຈົ້າຂາຍລູກກົບນີ້ ໂຕໜຶ່ງເທົ່າໃດ? ໂຕລະ 1,000 ກີບ ໂຕ 1,000 ກີບເນາະ. ແມ່ນແຫຼະ. 10,000 ໂຕນີ້ຖືກເທົ່າໃດ? ພິ່ນດູນະ 10 ລ້ານ 10 ລ້ານພຸ້ນໃດເນາະ. ຕໍ່ຄັ້ງ. ແຕ່ວ່າປີໜຶ່ງນີ້ປະສົມຈັກເທື່ອ? ປະສົມຈັກອັນນັ້ນໂຕ? ຈັກແມ່? ຈັກແມ່? ໃນລະດັບ 100 ປາຍກວ່າແມ່. ໂອ້ ແຕ່ວ່າຄັ້ງໜຶ່ງນີ້ 13 ແມ່ເນາະ. ຈັກຕົວນີ້ 13 ແມ່. ກໍແມ່ນອັນນ່າ ໂຕເກົ່າມັນນີ້ຫວາ ເຮົາປະສົມ ຕົວນີ້ຫວາ? ແບບວ່າມັນອອກໄຂ່ແລ້ວກໍມາປະສົມອີກ. ອອກໄຂ່ແລ້ວໄລຍະອີກຕື່ມປະມານ 25 ມື້ແລ້ວ ແລ້ວເຮົາຈັບມາປະສົມອີກ. ໂອ້ ນຶກວ່າອັນນ່າ ໝົດແມ່ນີ້ລະ ເອົາແມ່ອື່ນ. ໄດ້ສອງເທື່ອ. ມັນຕົວດຽວຕິ ຖືກຕ້ອງ. ບໍ່ມີເສດ ບໍ່ມີເຫຼືອເລີຍ. ໂອ້ ອຸ້ຍ ນະ ເຫັນບໍ່? 6 ໂມງ 7 ໂມງມາຈັບໂຄມກັນ ແລ້ວກະ 10 ໂມງຄືນ 10 ໂມງກາງຄືນມັນຈະໄຂ່ 11 ໂມງ 10 ໂມງ ເຫຼືອ 11 ໂມງມັນຈະໄຂ່ອອກມາ ແລ້ວຈັກໂມງມັນຈະອອກເປັນໜອນ? 24 ຊົ່ວໂມງ. 24 ຊົ່ວໂມງ. ຍາມນີ້ຄື 24 ຊົ່ວໂມງ. ຍາມນັ້ນມາ 27 ຊົ່ວໂມງ. ຍາມມັນເຢັນມານະ. ຕອນນີ້ 24 ຊົ່ວໂມງ. ຍາມຮ້ອນຕອນນີ້ 24 ຊົ່ວໂມງ. ນີ້ຄືການປະສົມພັນກົບໃຫ້ພີ່ນ້ອງໄດ້ຮັບຊົມເນາະ ແຕ່ວ່າເລື່ອງປະສົມຢານີ້ແມ່ນຄວາມລັບຂອງເພິ່ນເດີ ຂອງວິຊາຂອງເພິ່ນເອງເນາະ ອັນນີ້ໃຫ້ພີ່ນ້ອງໄດ້ຮັບຊົມ. ປີໜຶ່ງນີ້ອ້າຍສ້າງລາຍຮັບໄດ້ເທົ່າໃດ? ຈາກການປະສົມພັນກົບ ຂາຍກົບ ລ້ຽງກົບ ປະມານກໍມົ້ງ 40-50 ລ້ານນີ້ແຫຼະ ເນາະ ປີໜຶ່ງປະມານສ່ຳນີ້ເນາະ. ກໍບໍ່ແມ່ນເປັນປີເລີຍ ໄລຍະ 3 ເດືອນ ກໍພໍລ້ຽງ ແມ່ນ ຄອບຄົວໄດ້ເນາະ. ແມ່ນແຫຼະ ຫາເງິນໄລຍະ 3 ເດືອນ ເດືອນອັນນ່າ ຫຍັງເກາະ ເດືອນ 4 ຫາເດືອນ 7 ເນາະ. ເດືອນ 4 ຫາເດືອນ 7 ເດືອນ 4 ຫາເດືອນ 7. ອັນນີ້ພໍ່ວຽງກໍ 15 ມື້. ອັນນີ້ 15 ມື້. ໂອ້ ອັນນີ້ຫາ ເອົາ ເວລາອັນເປັນໄຂ່ແລ້ວ ເວລາເປັນໜອນແລ້ວເຈົ້າຈະ ເອົາ ແຕ່ວ່າຕື່ນເຊົ້າມາແລ້ວເຮົາກໍເອົາພໍ່ພັນແມ່ພັນອອກເລີຍ ມັນໜັກ ຟັກແດດເອົາ. ແລ້ວຈະເອົາຕັກຫຍັງຕັກ? ບໍ່ຕັກເລີຍນະ ປະເລີຍ. ປະສົມພັນຢູ່ອ່າງຫັ້ນ ແລ້ວກໍປະຫັ້ນເລີຍ ປະຫັ້ນເລີຍ. ເຮົາກໍມີແຕ່ກຽນນ້ຳມັນ. ຕົວຢ່າງວ່າເຮົາຢາກອັນນ່າ ລ້ຽງຢູ່ອ່າງຫັ້ນ ເຮົາຕ້ອງປະສົມພັນປະຫັ້ນເນາະ ບໍ່ຕ້ອງເຄື່ອນຍ້າຍມັນ. ບໍ່ເຄື່ອນຍ້າຍຫຍັງແຫຼະ ແຕ່ວ່າຄັນເຄື່ອນຍ້າຍບໍ່ໄດ້ ເພາະວ່າມັນໄຂ່ຈະແຕກ. ໂອ້ ໂອ້ ມັນໄຂ່ນ້ອຍເດ້. ກໍເອົາ ເຄື່ອນຍ້າຍກໍຍາກ. ເປັນແນວໃດວ່າຍາກ? ເອົາ ມັນໄຂ່ ມັນເປັນໄຂ່ອອກບໍ່ໄດ້. ບໍ່ ສົມມຸດວ່າເຮົາເປັນໂຕແລ້ວ ເຮົາຈັ່ງເຄື່ອນ ໄດ້ຕອນນັ້ນນະ. ມັນໄດ້ 2 ອາທິດແລ້ວກໍເຄື່ອນຍ້າຍລົງໄປສະໜອງກໍໄດ້ ໃສ່ກະສັງໃສ່ຫຍັງກໍໄດ້. ເຈົ້າ ເຈົ້າ. ອັນນີ້ເຈົ້າເຄື່ອນຍ້າຍ ຫຼືວ່າເຈົ້າປະສົມພັນປະນີ້? ປະນີ້ເລີຍ ອັນນີ້ເພາະວ່າມັນໃສ່ກະສັງແລ້ວມັນອັນຕະລາຍ ຍ້ອນວ່າມັນມີລົມມີຫຍັງແລ້ວປີນ. ໂອເຄ ໂອເຄ. ນະ ເອົາສູງຂຶ້ນມາດີໆ ມັນໄດ້ເດີ. ໂອ້ ນະ ນະ. ຫົວຫ່ານນີ້ ຫ່ານເບີ ເບີນ້ອຍສຸດເນາະ. ຫ່ານລູກອອດ ເບີ 111 ລູກອອດ. ປາໂທ້ ຂຶ້ນມາກິນຫົວອາຫານ. ນີ້ໄດ້ອາທິດໜຶ່ງເນຍ. ອາທິດໜຶ່ງແລ້ວນີ້. ອາທິດປາຍເດ້ ດຽວ ອາທິດໜຶ່ງກັບມື້ໜຶ່ງ. ອັນໂຕນີ້ເຈົ້າກໍປະສົມ 13 ແມ່ 20 ແມ່ 20 ແມ່ເພິ່ນວ່ານີ້. ໂຕນີ້ອ່າງໃຫຍ່ເດ້ເນາະ. ແມ່ນ. ໃສ່ຂະໜາດອ່າງໂລດ. ແມ່ນລະ ອີງຕາມຂະໜາດອ່າງເນາະ. ແມ່ນ. ໂຕນີ້ໄດ້ອາທິດໜຶ່ງ. ໂຕນີ້ມີຈັກມື້ລະ? ນີ້ລະພໍດີ 28 ມື້ເດືອນນີ້. ໂຕນີ້ 28 ມື້. ໂຕນີ້ຈະເປັນຂາອອກມາເລີຍເນາະ. ເປັນໂຕ ເປັນໂຕອອກມາເລີຍເນາະ. ນີ້ດຽວ ແຊ່ເຕັມ. ຄືເອົາມາໃນມື້ໜຶ່ງຈັກມື້ບາດ? ມື້ໜຶ່ງສາມເທື່ອ ສີ່ເທື່ອ. ມື້ໜຶ່ງສາມສີ່ເທື່ອ. ຊ່ວງນີ້ຖືວ່າ ປັນຫົວອາຫານດີເນາະ. ແມ່ນ ໄປຖ່າຍເບິ່ງ ຄັກແທ້. ໄປເບິ່ງໂຕລູກອອດເນາະ. ເຈົ້າຖ່າຍໄດ້ຂຶ້ນມາ ເຈົ້າເພື່ອໃຫ້ເຈົ້າລະເບິ່ງໄວ້ ເຈົ້າຖ່າຍໄປ. ດຽວ ມັນຂຶ້ນດີແລ້ວ ເຂົາຈະຖ່າຍ. ຕອນນີ້ເພິ່ນກຳລັງຫວ່ານຫົວອາຫານ ອາດຈະເບິ່ງອັນນ່າ ລູກກົບມັນຂຶ້ນມາຫຼາຍສ່ຳໃດ. ໄປເລີຍນີ້. ອ່າງນີ້ປະມານຈັກໂຕອ້າຍ? ປະມານຢູ່ໃນລະດັບ 10,000 ໂຕນີ້. ອໍ 10,000 ໂຕພີ່ນ້ອງ ເຫັນບໍ່? ຫຼາຍ. ປາດ ມັນຢູ່ໄດ້ຄືຫຼາຍໂຕຊິ ມັນຫາຍໃຈໄດ້ຢູ່ຫວາ? ໄດ້ ຄັບກໍບໍ່ຄືຄັບປາ. ເນາະ ນີ້ມັນລູກກົບມາໄດ້ນີ້. ໂຕນີ້ 27 28 29 ມື້ແລ້ວ ເພິ່ນປະສົມປະຢູ່ນີ້ເນາະ ປະສົມໄວ້ຢູ່ອ່າງໃດອ່າງນັ້ນເລີຍ ເຮົາບໍ່ໄດ້ເຄື່ອນຍ້າຍ. ໂອ້ ຫຼາຍຢູ່ ເວລາມັນຂຶ້ນມາ ເຮົາຈະເຫັນ ຄືວ່າເຕັມໜ້ານ້ຳເລີຍ 10,000 ໂຕເນາະ. ລະດັບ 10,000 ປະມານນັ້ນ. ດີກວ່າກັນ ແຕ່ວ່າຜູ້ທີ່ຮູ້ໄດ້ກໍຊິວ່າຢູ່. ແມ່ນ. ໂຕນີ້ປະມານຢູ່ 2 ອາທິດ ຫົວໃຫຍ່ເລີຍຕິ ເບິ່ງ ໂດດກິນຫົວອາຫານ. ພໍ່ແມ່ພັນໂຕນັ້ນເດ້ ພໍ່ແມ່ພັນປີມາ. ໂຕນີ້ຂ້ອຍລືມລະ ປະມານຈັກໂຕອ້າຍ? ນາອ່າງນີ້ປະມານ 10 ຄືກັນເດ້ ຄືກັນເນາະ ອ່ອນໆເລີຍນະ. ໂອ້ ເຈົ້າເຮັດອາຊີບນີ້ມາຈັກປີລະ? ພໍດີໄດ້ 30 ປາຍແລ້ວ. ໂອ້ 30 ປາຍປີລະ. ຍຶດໝັ້ນຕໍ່ອາຊີບນີ້ເນາະ ຖືວ່າເປັນລາຍໄດ້ຫຼັກຂອງຄອບຄົວໃນໄລຍະ 3-4 ເດືອນ. ອາຍຸ 20 ປາຍແລ້ວດຽວນີ້. ໄຊຍະບູລີນີ້ມັນມີຈັກ ຜູ້ໃດເຮັດແດ່? ອັນນີ້ກໍຂ້ອຍນີ້ກໍເຂົ້າ ຈຸນັ້ນມັນກໍບໍ່ເຂົ້າ ບໍ່ເຮັດຫຼາຍນະ ບໍ່ເຮັດຈຸຂ້ອຍນະ. ພວກໃດ? ພວກເຂົ້າໄອ້ຈິດໄອ້ໝຽງນີ້ນະ. ຢູ່ໃສຫັ້ນ? ໄອ້ຈິດ ພີ່ນ້ອງໂຮງງານນີ້ນະ. ອໍ ເຂົາເຈົ້າເຮັດຢູ່ບ້ານໃດ? ກັບນ້ຳຕຽນ. ນີ້ ອັນນັ້ນເອົາລູກພໍ່ພັນແມ່ພັນຕົວໃໝ່ນະ. ເອົາສຸດແລ້ວນະ. ເອີ ເບິ່ງມາໂຕ ເພິ່ນເຮັດອັນນ່າ ອາຊີບເພາະພັນແມ່ພັນກົບ ລ້ຽງ ຂາຍກົບນ້ອຍຂາຍນີ້ປະມານ 30 ປີມາແລ້ວ ຖືວ່າປະສົບການສູງເນາະ ເລື່ອງການປະສົມພັນກົບ. ຕົວນີ້ 18 ມື້ແລ້ວ. ໂອ້ ຕົວຕາຍກໍມີ. ເອີ ມີ ມັນມີກັດກັນ. ມີຄອກແຄບ. ມັນຈະຂຶ້ນມາຢອງຢູ່ອັນນ່າ ຕາໜ່າງໄມ້ເພິ່ນເຮັດໄວ້ນີ້ ມັນຈະຜູກໄວ້ຢູ່ນີ້ແຫຼະເນາະ ໄມ້ນີ້ເນາະ. ແມ່ນ ມັນຫຼາຍແລ້ວມັນກັດກັນແລ້ວມັນກໍຕາຍ ຕາຍທັງໂຕ. ບັດໂຕອັນນ່າ ອັນນັ້ນໃຫຍ່ຂຶ້ນມາກໍເຮັດເອົາໄມ້ນີ້ໃສ່. ອັນນັ້ນຂາຍອອກເລີຍ. ໂອ້ ຕົວນັ້ນ ເອົາຕົວນີ້ເປັນ ຕົວນີ້ເປັນພໍ່ພັນ ພັນອະນາຄົດບໍ່? ເອີ ແມ່ນ ປີໜ້າ ຂອງປີໜ້າ. ຂອງປີໜ້າ. ນີ້ໄດ້ 18 ມື້ນີ້. 18 ມື້ສ່ຳນີ້. ແມ່ນ 18 ມື້ສ່ຳນີ້ເນາະ. ປ້າ ໃຫຍ່ໄວອີ່ຫຼີ. ອັນນີ້ເຮົາລ້ຽງເປັນພໍ່ພັນຢູ່ ແຕ່ວ່າເຮົາຕ້ອງເລືອກ. ການເລືອກເອົາພໍ່ພັນແມ່ພັນ ຈະເລືອກແບບໃດ? ຈະເລືອກເບິ່ງນິ້ວມືຍາວ ຕີນຍາວ ຂາຍາວ ໂຕໃຫຍ່. ໂຕໃຫຍ່. ແຕ່ວ່າໃນ 15 ຕົວຢ່າງວ່າໃນ 20 ມື້ ຈະມີໂຕໃຫຍ່ໂຕນ້ອຍເນາະ. ໃນໄລຍະ 2-3 ເດືອນ ເຮົາຈຶ່ງໄດ້ເລືອກອີກຕື່ມໃໝ່. 2 ເດືອນກໍໄດ້ເລືອກອີກຕື່ມໃໝ່. ເອົາໂຕອັນນ່າ ຕີນຍາວ. ຕີນຍາວ ນິ້ວຍາວ. ນິ້ວຍາວ. ນິ້ວຍາວ ຂາຍາວ. ໂອ້ ໂຕໃດຂາສັ້ນກໍບໍ່ໄດ້ເປັນພໍ່ພັນແມ່ພັນແລ້ວເນາະ. ແມ່ນ ມັນຈະວ່າລູກນ້ອຍ. ອັນນັ້ນນະ ຄັນວ່າກຽງຍາວແລ້ວ ຕີນຍາວແລ້ວກໍມັນໃຫ້ລູກໃຫຍ່ຍາວໄວ ໃຫຍ່ໄວທີ່ສຸດ. ເຮົາເບິ່ງຕົວຜູ້ຕົວແມ່ນີ້ ໂຕນ້ອຍໆນີ້ກໍມີຈຸດດຳຄືກັນ? ບໍ່ມີ ຕົວນ້ອຍ ໄລຍະ 2 ຫາ 3 ເດືອນແລ້ວຈຶ່ງຮູ້ວ່າຕົວຜູ້ຕົວແມ່ໄດ້. ໂອ້ ເນາະ ໄລຍະ 1 ຫາ 3 ເດືອນຍັງບໍ່ຮູ້ເທື່ອ ເນາະ. 1 ເດືອນຫາ 2 ເດືອນເຄິ່ງ ໄດ້ແລ້ວ ເລືອກຕົວຜູ້ກໍໄດ້ແລ້ວ. ໂອ້ ແບບນີ້ເນາະ. ເອົາ ຂອບໃຈຫຼາຍໆເດີ ອ້າຍເດີ ເຈົ້າ ທີ່ໃຫ້ໂອກາດມາຖ່າຍຄລິບການປະສົມພັນກົບຄັ້ງນີ້ເນາະ. ເອົາ ຜູ້ໃດຢາກໄດ້ກົບເນາະ ກົບນ້ອຍໄປລ້ຽງ ກະເຊີນຕິດຕໍ່ທາງອ້າຍແຕງໄດ້ເລີຍເນາະ ຢູ່ບ້ານທ່ານາ ເມືອງໄຊຍະບູລີ ແຂວງໄຊຍະບູລີ. ກອງຕີນພູທອກ. ກອງຕີນພູທອກ ພີ່ນ້ອງ. ເຮົາອອກຈາກໄຊຍະບູລີອອກມາຮອດຕີນພູທອກ ເຮົາຈະເຫັນປ້າຍເບື້ອງຂວາເນາະ ບອກວ່າ ເພິ່ນຈະຂຽນວ່າ ຂາຍລູກກົບເນາະ ອ້າຍແຕງເນາະ. ຂາຍລູກກົບນ້ອຍ. ຂາຍລູກກົບນ້ອຍ.